ເອົາ ແນະນຳຂະໜົມແຊບໆແດ່ ຮ້ານເພິ່ນຈັດສິນຄ້າໄທສ່ວນຫຼາຍເນາະ. ສາວເນຍ ອາຍຸຈັກປີລະ? 19 ປີ. ໂອ້ 19 ປີ ໜ້າຮັກຂະໜາດທຸກຄົນ. ມີແຟນແລ້ວບໍ່? ວາງການເດີນທາງຈະເປັນແບບໃດເດ? ເຮົາຈະພາກັນຂ້າມໄປຫວຽດນີ້ເດີທຸກຄົນເດີ ໄປຫວຽດນາມ ເພາະວ່າເສັ້ນນີ້ຈະໄປຫວຽດໄດ້ເນາະ. ເຮລໂລ ສະບາຍດີ ສະບາຍດີທ່ານຜູ້ຊົມເບິດທຸກທ່ານເດີ. ຕອນນີ້ນ້ອງນາຈະໄປທ່ຽວຖ້ຳກອງລໍຢູ່ທ່າແຂກເດີ. ຕອນນີ້ນ້ອງນາຢູ່ທ່າແຂກເນາະ ຈະມາທ່ຽວກັບ FC ຄົນໄທສອງຄົນເດີ ມື້ນີ້ເດີ. ລະຫວ່າງທາງ ນ້ອງນາຄິດພໍ້ຜູ້ໜຶ່ງເນາະ ທີ່ເຄີຍຕິດຕາມເພິ່ນໃນໂລກໂຊຊຽວ ເພິ່ນຊື່ສາວຫຼ້າ ສາວຫຼ້າບ້ານຫີນບູນ. ເຮົາຈະຜ່ານໄປນີ້ເນາະ ດຽວເຮົາຈະສອບຖາມວ່າເພິ່ນຢູ່ຮ້ານໃດທຸກຄົນ ເພາະວ່ານ້ອງນາເຫັນເຂົາເຈົ້າຖ່າຍເພິ່ນນະ ເພິ່ນຂາຍເຄື່ອງເນາະ ຂາຍຂະໜົມນີ້ແຫຼະ ເປັນສາວງາມບ້ານຫີນບູນເດີ. ດຽວນ້ອງນາຈະໄປຢາມໃຫ້ທ່ານຜູ້ຊົມເບິ່ງເນາະ. ລະຫວ່າງການເດີນທາງ ຈະມີໃຜໃຫ້ຖາມບໍ່ ກະຈະຖາມເບິ່ງເນາະ ວ່າບ້ານຫີນບູນຢູ່ຈຸດໃດທຸກຄົນ ເພາະວ່າຕອນນີ້ສັນຍານກະບໍ່ຄ່ອຍດີນະ ເຮົາຍັງບໍ່ຮູ້ວ່າເຮົາຮອດໃສລະຕອນນີ້ເນາະ. ໃຫ້ຖາມທາງແດ່ ເມືອງຫີນບູນໄປທາງໃດ? ຫີນບູນ ບໍ່ ຈັກສາວຫຼ້າບໍ່? ເອົາຮູບໃຫ້ລາວເບິ່ງ ເອົາຮູບໃຫ້ລາວເບິ່ງ. ລາວວ່າລາວຢູ່ບ້ານນາໂພ. ໃກ້ມາແລ້ວ ທາງເຂົ້າຢູ່ບ້ານຫ້ວຍແອ້ພຸ້ນ. ບໍ່? ໂດຍ. ໄກມາຈັກກິໂລແລ້ວ? ໄກຢູ່ ຈະກາຍມາແລ້ວ. ບໍ່? ຫຼາຍຫຼັກຢູ່ຕິ? ຫຼາຍຢູ່. ບໍ່? ໂອເຄ ເປັນຫຼັກຄືນໄປ. ໂອ້ ເປັນບ້ານຫ້ວຍແອ້ ແລ້ວມີທາງເຂົ້າ. ບໍ່? ເອົາ ຂອບໃຈ ຂອບໃຈ. ນ້ອງຊື່ຫຍັງຄືໜ້າຮັກແທ້? ຊື່ເນຍ. ຊື່ເນຍ. ໂດຍ. ອໍ ເອັມຮ້ອຍຕິ ເອັມຮ້ອຍຂວດໜຶ່ງ. ເອົາເອັມຮ້ອຍຂວດໜຶ່ງເນາະ. ໂດຍ. ມີຂະໜົມບໍ່? ແປັບໜຶ່ງເດີ ເພິ່ນຢາກຖ່າຍຄລິບໄປລົງຕິກຕັອກ. ລາວເປັນຢູທູບເບີ. ໂດຍ. ອັນນີ້ຮ້ານເຈົ້າເຂົາເອີ້ນວ່າບ້ານຫຍັງ? ບ້ານໂພນສະຫວ່າງ. ຮະ? ໂພນສະຫວ່າງ. ໂພນສະຫວ່າງ. ໂດຍ. ໂອ້ ເປັນເມືອງ ເມືອງຫີນບູນ. ເມືອງຫີນບູນເນາະ ແຂວງຄຳມ່ວນ. ເຈົ້າບໍ່ໄດ້ໄປໂຮງຮຽນບໍ່? ບໍ່ ບໍ່ໄດ້ເຂົ້າ. ເອົາ ເປັນຫຍັງບໍ່ເຂົ້າ? ຂາຍຢູ່ຮ້ານ. ໂອ້ ຂາຍເຄື່ອງນຳແມ່. ອອກແລ້ວບໍ່? ຮຽນຮອດ ປໍໃດ? ອອກແຕ່ ມໍ 1. ມໍ 1. ໂດຍ. ໂດຍ. ຄັນຮຽນລະຈົບໄດ້ 2 ປີແລ້ວ ຈົບ ມໍ 7 ນະ. ອໍ ຄັນຮຽນຕໍ່ກໍຄິດວ່າຊິຮຽນຮອດ ມໍ 7 ແຕ່ວ່າບໍ່ຮອດຊ້ຳ ຮອດແຕ່ ມໍ 1 ກໍອອກມາຂາຍເຄື່ອງຊ່ອຍແມ່. ຂາຍດີບໍ່? ດີຢູ່ ພໍໄດ້ຂາຍຢູ່. ເອົາ ມີຂະໜົມຫຍັງແຊບໆແນະນຳອີກແດ່? ຂະໜົມຫຍັງແຊບໆ ເອົາມາເລີຍ ດຽວຈະໄປໃຫ້ ເອົາແບ່ງປັນໃຫ້ນ້ອງໆແຖວຂ້າງທາງເນາະ ເຮົາຍັງຈະເດີນທາງໄກຢູ່. ເອົາ ແນະນຳຂະໜົມແຊບໆແດ່ ຮ້ານເພິ່ນຈັດສິນຄ້າໄທສ່ວນຫຼາຍເນາະ. ຈະຮັບມາແຕ່ໃສ? ເອົາຢູ່ທ່າແຂກ. ໂອ້ ໄປເອົາຢູ່ໃນເມືອງພຸ້ນເນາະ. ແມ່ນ. ເອົາ ແຕ່ເຮົາກໍບໍ່ຮູ້ຊິບອກ ມີແຕ່ແບບນີ້ແຫຼະ ພວກພັນໂອ ສັ່ງທຳໃຫ້ເດັກນ້ອຍນະ. ພັນໂອ ເອົາມາເລີຍ. ໂດຍ. ສາວຫຍັງເກາະ? ຊື່ເນຍ. ສາວເນຍ. ໂດຍ. ອາຍຸຈັກປີລະ? 19 ປີ. ໂອ້ 19 ປີ ໜ້າຮັກຂະໜາດທຸກຄົນ. ມີແຟນແລ້ວບໍ່? ມີແລ້ວ. ມີແລ້ວ. ແຕ່ງງານແລ້ວບໍ່ ຫຼືວ່າລົມກັນ? ລົມກັນຊື່ໆ ແບບລົມກັນຊື່ໆເນາະ. ຈະແຕ່ງງານຕອນໃດ? ຍັງບໍ່ຮູ້ເລີຍ. ຍັງບໍ່ຮູ້ເລີຍ. ຫາກໍ 19 ປີ ບັດນີ້ຄ່າດອງເທົ່າໃດນໍນີ້ເນາະ? ບໍ່ຮູ້ເລີຍ. ຄ່າດອງຍັງບໍ່ຮູ້. ຄິດວ່າຊິເອົາ ຄິດວ່າເທົ່າໃດລະ? ບໍ່ໝັ້ນໃຈຄືດຽວ ບໍ່ຮູ້ວ່າເອົາເທົ່າໃດ. ເອົາລວມ ເອົາສາມ 150,000. ເງິນໄທ ເງິນໄທ 1,000 ບາດເທົ່າໃດ? 630,000. 630,000. ເອີ ມີຢູ່ ລາວແລກນຳເຮົາ ຜູ້ນັ້ນລາວແລກນຳເຮົາເດ້. ເທົ່າໃດເກາະ? 150,000. ເພິ່ນຮຽນຮອດ ມ.1 ອອກມາຂາຍເຄື່ອງຊ່ວຍແມ່ ສາວຫີນບູນທຸກຄົນ ຢູ່ຂ້າງທາງ ຫຼັງຈາກຕົວເມືອງຈັກກິໂລ? 10. ມັນຈະມີຫຼາຍຢ່າງເດີ ມີຫຍັງແດ່? ຊີວິດນີ້ເທົ່າໃດ? 15,000. 15. ດຽວເອົາຖົງໃຫຍ່ໃສ່ໃຫ້. ແຈກວາບໄດ້ບໍ່? ໃຫ້ສະບາຍດີເນາະ. ຂໍຊ່ອງທາງຕິດຕໍ່ປະໄວ້ທຸກຄົນ ບາງທີໄດ້ມາຫຼິ້ນນຳເພິ່ນ. ຢູ່ບ້ານເຈົ້າມີທຳມະຊາດໝ່ອງໃດທ່ຽວແດ່? ແຖວນັ້ນແຫຼະ ແຖວທີ່ເອື້ອຍຝາກໄປຫາ. ໂອ້ ຢູ່ບ້ານນາໂພມີໝ່ອງທ່ຽວ ເປັນຖ້ຳບໍ່? ເປັນຄຸ້ມກອງແລງ. ເປັນແບບໃດເກາະ? ເປັນຫຸ່ນກອງແລງ. ຫຸ່ນກອງແລງ. ເປັນຫຸ່ນແບບໄປຂໍພອນບໍ່? ເປັນແບບບ່ອນທ່ຽວ ເປັນນ້ຳ ເປັນຫຍັງນີ້ແຫຼະ. ລູກຄ້າເພິ່ນກໍມາເລື້ອຍໆ. ຜູ້ບ່າວໄທກາຍມາ ມາຈີບຢູ່ບໍ່? ບໍ່ຄ່ອຍມີຄົນໄທມາ. ບໍ່ຄ່ອຍມີຄົນໄທມາເນາະ. ເສຍດາຍແຕ່ນ້ອງເພິ່ນມີຄົນລົມແລ້ວທຸກຄົນ. ຄົນບ້ານດຽວກັນບໍ່ຈະລົມນະ? ເພິ່ນຄືບໍ່ມາຂາຍເຄື່ອງຊ່ອຍເນາະ? ເພິ່ນກໍຮ້ານຂາຍເຄື່ອງຄືດຽວ. ໂອ້ ເພິ່ນຮ້ານຂາຍເຄື່ອງແບບນີ້ຄືກັນເນາະ. ເອົ້າ ແມ່ນ້ອງໄປໃສ? ໄປອັນບ້ານພີ່ສາວ. ໂອ້ ໄປບ້ານພີ່ສາວ ໄປຂຶ້ນຮ້ານ ເປີດຮ້ານໃໝ່ບໍ່? ເປັນແບບສ້າງເກັບຂອງກ່ຽວກັບຄົນຕາຍ ໂລງສົບຫັ້ນນະ. ໂອ້ ເພິ່ນມີພີ່ສາວຂາຍໂລງສົບເນາະ. ເອີ ໜ້າຮັກຂະໜາດທຸກຄົນ. ດຽວຂໍຖ່າຍຮູບນຳນ້ອງເພິ່ນເນາະ. ອ່ະ ອ້າຍຖ່າຍຮູບໃຫ້ນ້ອງເດີ້. ເຮົາຈະໄປທ່ຽວຖ້ຳໄປນຳກັນບໍ່? ທ່ຽວຖ້ຳໃສ? ທ່ຽວຖ້ຳກອງລໍ. ເຈົ້າເຄີຍໄປຢູ່ບໍ່? ຍັງບໍ່ເຄີຍໄປ. ເອີ ມັນໄກ ຍັງໄກຈາກນີ້ຢູ່ເນາະ. ໄປເດີ. ເອີ ໃຈຫຼາຍ. ນີ້ຮ້ານນ້ອງເພິ່ນຢູ່ຂ້າງທາງແບບນີ້ທຸກຄົນ ກໍຈະມີເຂົ້າປຽກແດ່ເນາະ. ເອົາ ເດີນທາງຕໍ່ເດີທຸກຄົນເດີ. ມີຮອດໜັງຈີ່ ນີ້ ຂ້າງທາງ ຮ້ານເພິ່ນ. ເອົາ ຊື້ຂະໜົມໄປແບ່ງປັນນ້ອງໆຂ້າງທາງເນາະ ວ່າຈະມີນ້ອງໆຂ້າງທາງບໍ່ທຸກຄົນ. ລະຫວ່າງການເດີນທາງຈະເປັນແບບໃດແດ່? ເຮົາຈະພາກັນຂ້າມໄປຫວຽດນີ້ເດີທຸກຄົນເດີ. ໄປຫວຽດນາມ ເພາະວ່າເສັ້ນນີ້ຈະໄປຫວຽດໄດ້ເນາະ. ການເດີນທາງ ຫຼືວ່າຂ້າມໄປຫວຽດ ແລ້ວກະໄປທ່ຽວຖ້ຳໃນຄັ້ງນີ້ ນ້ອງນາກັບຄົນໄທທ່ຽວກັນສອງຄົນເດີ ເທື່ອນີ້ເດີ. ຝາກເປັນກຳລັງໃຈ ກົດໄລກົດແຊເດີທຸກຄົນເດີ. ມື້ນີ້ກໍໄດ້ເຈີສາວງາມຮ້ານຂ້າງທາງເນາະ ລະຫວ່າງການເດີນທາງແວ່ຊື້ນ້ຳ ກໍໄດ້ອຸດໜູນເພິ່ນເນາະ ທຳບຸນໄປນຳທຸກຄົນ. ເປັນຈັ່ງໃດ ເຫັນສາວລາວສວຍບໍ່? ທຳມະດາ ທຳມະດາ ທຳມະດາບໍ່ສ່ຳນີ້? ໂອ້ ສະແດງວ່າຄົນໄທສວຍກວ່າ. ຄົນໄທສວຍກວ່າເນາະ ແຟນເປັນຄົນໄທເນາະ. ໂອ້ ແຟນເປັນຄົນໄທ ສະແດງວ່າຢ້ານແຟນຮ້າຍເດ້ນີ້. ແມ່ນ. ອ່ະ ທ່ານຜູ້ຊົມ ລະຫວ່າງການເດີນທາງທີ່ຈະເຂົ້າໄປຫວຽດນາມ ກໍຈະຜ່ານພູຜາມ່ານເດີ. ດຽວນ້ອງນາຈະຖ່າຍວິວແຫຼ່ງທ່ອງທ່ຽວພູຜາມ່ານໃຫ້ເບິ່ງ. ທຸກຄົນກະໜ້າຈະຄຸ້ນຫູເນາະ ເພາະວ່າໃຜມາທ່ຽວທ່າແຂກນີ້ ເພິ່ນຈະຕ້ອງໄດ້ມາພູຜາມ່ານ ຈະມີໂຫນສະລິງ ມີກິດຈະກຳຫຼາຍຢ່າງໃຫ້ຫຼິ້ນ ປີນຜາ ແລ້ວກະໄຕ່ຂົວອູ່ ໄຕ່ຂົວເຫຼັກຈັ່ງຊີ້ທຸກຄົນ. ເບິ່ງບັນຍາກາດພູຜາມ່ານລະຫວ່າງການເດີນທາງນຳກັນເນາະ. ນີ້ ນ້ອງນາມາປະມານ 5-6 ປີທີ່ແລ້ວທຸກຄົນ. ນີ້ກະໄດ້ມາຂີ່ສະລິງຢູ່ນີ້ເນາະ ກະຖືວ່າຄັກ ແລ້ວກະຕື່ນເຕັ້ນດີເດີ. ປັດຈຸບັນນີ້ຈະເປັນຄືເກົ່າທຸກຄົນ ຄືເກົ່າເນາະ. ນີ້ ດຽວພາຍ່າງໄປເບິ່ງວິວ ຈຸດຊົມວິວເນາະ. ນີ້ ງາມບໍ່ທຸກຄົນ? ອັນນີ້ສະລິງສາຍທີໜຶ່ງເດີ. ນີ້ກະຈະແມ່ນເສັ້ນນີ້ເນາະ ທີ່ນ້ອງນາຂີ່ປະມານ 6 ປີທີ່ແລ້ວ ຄືສະລິງສາຍທີໜຶ່ງແມ່ນຢູ່ນີ້ ແລ້ວກະຈະມີຄົນຮັບເຮົາຢູ່ຫັ້ນເນາະ ແລ້ວກະຍ່າງຂ້າມຂົວເຫຼັກ ແລ້ວກະຂີ່ສະລິງອີກ ແລ້ວກະຈະມີຂົວອູ່ ແລ້ວກະປີນໜ້າຜານະທຸກຄົນ. ນີ້ພຸ້ນ ຈຸດສຸດເປົ້າໝາຍ ຈຸດຊົມວິວຢູ່ພຸ້ນ ແນມເຫັນບໍ່ທຸກຄົນ? ນີ້ຈະເປັນຂາວໆ ນີ້ເຫັນບໍ່? ຖ້າໄປຮອດນັ້ນແບບເຊົາເມື່ອຍເລີຍແຫຼະ ແບບຄັກແຮງ ຄືຈັ່ງແບບ ຄືຢູ່ໝ່ອງຄົນລະໂລກເລີຍນະທຸກຄົນ ຄັນໄດ້ໄປຢູ່ຈຸດນັ້ນໄດ້ເນາະ. ຕາມທີ່ຈື່ໄດ້ ຂີ່ສະລິງປະມານສາມສາຍນີ້ແຫຼະ ຕາມທີ່ຈື່ໄດ້ເນາະ. ຂ້າງເທິງກໍຈະເປັນຮ້ານອາຫານຂອງພູຜາມ່ານນີ້ແຫຼະເນາະ. ນີ້ ອັນນີ້ເພິ່ນກໍຈະເອີ້ນວ່າບອກວິທີນະເນາະ ເຮົາຕ້ອງໄປຈັ່ງໃດ ຈຸດໃດແດ່ ນັ້ນນີ້ ກ່ອນຈະຂີ່ສະລິງນີ້ ເພິ່ນກໍຈະ ດຽວນ້ອງນາພາໄປຟັງເນາະ. ສະບາຍດີ. Good afternoon. My name is Huang. Huang. I am from Vietnam. Nice to meet you. Nice to meet you. Today I will show you how to use safety equipment for zip line, via ferrata, cable bridge, spider net, and short trekking. Yeah. For the activity 2 hour zip line, you have the five zip line and more some via ferrata, some cable bridge, spider net. Okay. So trekking 300 meter about 5 or 10 minutes. Okay. Short, no high. Okay. But everyone have two carabiner. This carabiner, put the spring to open. Can you try? Yes, this carabiner. No, sorry. No. Don't touch here. Oh, yeah. Don't touch. Like this, only this. Okay. Okay, first spring have to open, then works automatic lock carabiner. Everyone okay? Yes. You? Yeah. Okay? Yeah. Okay. That and clip in here, please. Clip here. And here. Yeah. And this one? Yeah, it's okay. And like this. Please look me, don't touch. Okay? Like this, start away, set up for your zip line. Okay? And like this. Okay, don't touch. Never touch. Don't touch. Please look me. And like this, brake. We have an automatic brake, but you don't brake, start wait for you. Okay? Don't touch brake like this. We have a two start. But today about four guy, okay? One people here and one people over there. Avoid everyone to platform. Okay, don't worry, easy. Okay? Never touch. Okay, please look me. Okay, for this side, start, avoid set up for you, okay? Start, avoid set up for you like this, okay? Like this. Set up okay. Set up okay, so can top is okay. Relax, look view. Never touch cable, please. Never touch. Never. Never touch here, never touch here, never touch here. If you want touch or hold, only here. Only. All free hand. Okay? You understand? Yes. If you touch its cable, it can burn your hand. Oh. Not hand. Only legs. Okay? Please, you understand, everyone? Yes. Okay. Set up, okay. On Kasto, relax. Look, feel. Okay, and your head. Okay? This one, no. Like this. Okay. Like this, left, alright. Okay. Okay, set up, okay. The guy say, "Let's go, the hop here, off your hand." Okay, enjoy. All hop here. Press. Okay, easy. Easy. Yeah. Okay, sometimes you do a zip line finish here. One people here, okay, the guy say, "Cut the rope, cut the rope." Only here. Rope, rope here. The guy don't say, you don't touch. Only here. Like this. You understand? Never touch here, never touch here, never touch here. The same, you touch here or here or here, it can burn like never. The guy say, "Cut the rope, cut the rope here." Okay? You understand? Yes. Okay, thank you. Today, sometime has windy, so windy, you do a zip line, but okay, you do a zip line. They say, "Cut the rope, cut the rope." You cannot cut the rope. Sometimes you go back up. But you don't worry. Like this is safe. Safe. Okay? No problem. Okay? On Kasto, relax, look, view, stop away, have you go back up. Okay. Stop away, have you go back. You understand? Okay. Okay, never touch its cable, please. Yeah, stop away, have you go back sometime. You do a zip line, not finish, the guy say, "Cut the rope, cut the rope," you cannot cut the rope, you go back. Ja, dus dan moet je hem pakken. Ja, dat snap ik. Maar als je dan teruggaat. Nee, dan moet je de touw al gepakt hebben. Ja, dat snap ik. Ja. Maar als je dat dus niet hebt gedaan, Ja. dan mag je. You don't catch the rope, like you. Cut the rope here. Yeah, but if you miss, what happens? You go back first. And then? Yeah. But you don't worry. Dat doesn't, okay? No problem. Staff will probably get you. Yeah. Yeah. You okay? Yes. Okay, just on the Via Ferrata. I do not relate. Next question. Okay, please come here. ຫຼັງຈາກທີ່ເພິ່ນສອນ ຫຼືວ່າສາທິດໃຫ້ເບິ່ງແລ້ວກະ ເຈົ້າໜ້າທີ່ເພິ່ນກໍຈະຂີ່ໄປກ່ອນແບບນີ້ທຸກຄົນ ເພື່ອຈະໄປຕ້ອນຮັບແຂກ ຫຼືວ່ານັກທ່ອງທ່ຽວຢູ່ເບື້ອງນັ້ນເນາະ. ອັນນີ້ກະແມ່ນນັກທ່ອງທ່ຽວກຳລັງຈະໄປນີ້ທຸກຄົນ ເພິ່ນຈະສາທິດວິທີຂີ່ ຫຼືວ່າໂຫນສະລິງ ຈັບແບບໃດ ວິທີປີນໜ້າຜາຕ້ອງແບບໃດ ແລ້ວກະຍ່າງອູ່ເນາະ ເພິ່ນກໍຈະບອກສາທິດແລ້ວ ເພິ່ນກໍຈະຂີ່ໄປໃຫ້ເບິ່ງແບບນີ້. ເຈົ້າໜ້າທີ່ໄປກ່ອນ ແລ້ວກໍຈະເປັນນັກທ່ອງທ່ຽວເນາະ. ນີ້ ອັນນີ້ກໍຍັງເປັນເຈົ້າໜ້າທີ່ຢູ່ ນີ້ ນີ້ ນັກທ່ອງທ່ຽວຈະແມ່ນແບບສີ່ຄົນເລີຍເນາະ. ຖ້າເປັນນັກທ່ອງທ່ຽວເພິ່ນກໍຈະບອກ ເພິ່ນກໍຈະຈັບໃຫ້ຂີ່ ແລ້ວກໍໃສ່ລັອກໃສ່ນັ້ນໃຫ້ນະ ໃສ່ແບບເຫຼັກແຂນໃຫ້ນະທຸກຄົນ. ເພິ່ນກໍຈະບໍ່ໄດ້ໃຫ້ເຮົາໃສ່ເອງເດ້. ນີ້ ຈັກໜ່ອຍເພິ່ນໃຫ້ນັກທ່ອງທ່ຽວໄປນີ້ ເພິ່ນກໍຈະເຮັດໃຫ້ແບບນີ້ເນາະ. ຕ້ອງໜ້າມາເພິ່ນກໍເຮັດໃຫ້ແບບນີ້ຄືກັນແຫຼະ ກໍຈະບອກຈັບນີ້ເດີ. ບໍ່ແມ່ນວ່າເພິ່ນສາທິດໃຫ້ເບິ່ງແລ້ວ ແລ້ວເຮົາຈະເຮັດເອງ ບໍ່ແມ່ນໃດ. ເພິ່ນກໍມີເຈົ້າໜ້າທີ່ເພິ່ນປະຈຳການໃສ່ໃຫ້ເຮົາ ແຂນໃຫ້ເຮົາແນວນີ້ ໃຫ້ເຮົາຈັບແນວນີ້. ນີ້ ມາທ່ຽວໄດ້ເດີທຸກຄົນເດີ. ເອົາ ອັນນີ້ກໍແມ່ນພູຜາມ່ານທຸກຄົນ. ດຽວນ້ອງນັດຈະເດີນທາງຕໍ່ໄປ ຂ້າມໄປຫວຽດນາມເດີ. ຝາກຕິດຕາມຄລິບຕໍ່ໄປທຸກຄົນ ວ່າຫວຽດນາມຈະຄ່າຂ້າມດ່ານເທົ່າໃດ ຄົນລາວ ຜູ້ນີ້ເປັນຄົນໄທ ຄ່າເກັບຜ່ານຂ້າມດ່ານເທົ່າໃດເນາະ. ດຽວຕິດຕາມຄລິບຕໍ່ໄປທຸກຄົນ ຫວຽດນາມເດີ. ບາຍບາຍ ສະບາຍດີ. ຕອນນີ້ພູຜາມ່ານທ່າແຂກເດີ.